ເພິ່ນ ພີ່ນ້ອງເອີຍ. ສະພາບເຮືອນຮ້າງໆ ໄປທາງໃດເດ້ບາດນີ້ເນາະ ພີ່ນ້ອງເອີຍ. ສະພາບເຮືອນຮ້າງໆ ນີ້ ຕົວນີ້ບໍ່? ໂດຍ. ຂໍເບິ່ງຫ້ອງນອນຜູ້ສາວໄດ້ບໍ່? ໄດ້. ເບິ່ງຫ້ອງນອນຜູ້ສາວກັນ. ຕິໂທ ນອນປິ່ນຫົວໄປທາງໃດ? ປິ່ນໄປພຸ້ນບໍ່? ເອົາ ບໍ່ໄດ້ປິ່ນພີ້ບໍ່? ບໍ່. ຕາເວັນອອກທາງໃດ? ຕາເວັນອອກທາງໃດ? ເອົາ ອອກພີ້ບໍ່? ອ້າວ ເນາະ ພີ່ນ້ອງ ປາດຕິໂທ ຫຼັງຈາກທີ່ບໍ່ໄດ້ມາເກືອບ 2 ເດືອນເນາະ ພີ່ນ້ອງເອີຍ ມາບັດນີ້ ມາເຮືອນນ້ອງບຸດສະບາເພິ່ນ ພີ່ນ້ອງເອີຍ. ສະພາບເຮືອນຮ້າງໆ ໄປທາງໃດເດ້ບາດນີ້ເນາະ ພີ່ນ້ອງເອີຍ. ສະພາບເຮືອນຮ້າງໆ ນີ້ ໂອ້ ລືມເປີດໄມ ພີ່ນ້ອງເອີຍ ເປີດໄມກັນ. ບໍ່ໄດ້ຂຶ້ນມາດົນເຕີບ ພີ່ນ້ອງເອີຍ ມາບັດນີ້ເຮືອນຊານນ້ອງບຸດເພິ່ນກັນແລ້ວແລ້ວ ພີ່ນ້ອງເອີຍ. ໂທ້ ຕິໂທ ໂດຍ ສະບາຍດີ ສະບາຍດີ ສາມສາວເນາະ. ຂຶ້ນເຮືອນແຕ່ມື້ໃດນີ້ນະ? ມື້ວານນີ້ ມື້ວານນີ້. ຄັກໆ ພີ່ນ້ອງເອີຍ. ໃຜເປັນເຈົ້າພາບ? ບໍ່ ອັນເຈົ້າພາບເຮັດເຮືອນ ບ່າວຈັນ ບ່າວຈັນ ແລ້ວກໍ ບ່າວບຸນ ສາລະວັດ. ໂອ້ ສົມທົບເນາະ ເວົ້າງ່າຍໆ ກໍສົມທົບ ພີ່ນ້ອງເອີຍ. ກໍທີມງານ ຄືເຮົາເຄີຍເຮັດທີ່ຜ່ານມາແຫຼະ ພີ່ນ້ອງເອີຍ. ໃສຫ້ອງນອນເຈົ້າຊະ? ຕົວນີ້ບໍ່? ໂດຍ. ຂໍເບິ່ງຫ້ອງນອນຜູ້ສາວໄດ້ບໍ່? ໄດ້. ເບິ່ງຫ້ອງນອນຜູ້ສາວກັນ. ຕິໂທ ນອນປິ່ນຫົວໄປທາງໃດ? ປິ່ນໄປພຸ້ນບໍ່? ເອົາ ບໍ່ໄດ້ປິ່ນພີ້ບໍ່? ບໍ່. ຕາເວັນອອກທາງໃດ? ຕາເວັນອອກທາງໃດ? ເອົາ ອອກພີ້ບໍ່? ບໍ່. ຮະ? ເຈົ້າມົ້ວແລ້ວເຈົ້າ. ຕາເວັນອອກຕອນເຊົ້າອອກທາງໃດ? ທາງພຸ້ນ. ຫັ້ນ ຜູ້ໜຶ່ງທາງນີ້ ຜູ້ໜຶ່ງ ໂອ້ຍ ທາງພີ້ບໍ່? ທາງໃດ ທາງໃດ? ທາງນັ້ນ ທາງນັ້ນ. ນອນນີ້ຖືກໄດ້ຊະ ຖືກຊະ ຈັກແລ້ວ. ເອົ້າ ເພິ່ນອອກທາງນີ້ບໍ່? ທາງນີ້ບໍ່? ໂອ້ຍເນາະ ຄັກໆ ພີ່ນ້ອງເອີຍ ຍັງບໍ່ມີຕູ້ເສື້ອຜ້າເນາະ. ໄດ້ທີ່ນອນນຸ້ມໆ ງາມໆ ພີ່ນ້ອງເອີຍເນາະ. ຂາດແຕ່ຄູ່ບັດນີ້ເນາະ ຍັງຂາດແຕ່ຄູ່ນອນເນາະ. ຫາເອົາເດີ. ໃຊ່ບໍ່? ເບິ່ງນີ້ດູ. ໂອ້ ເນາະ ພີ່ນ້ອງເອີຍ. ໃສທາງຕູ້ພໍ່ເພິ່ນໄປໃສຊະ? ໄປຂາຍປາ ໄປຂາຍປາ. ໂດຍ. ໂອ້ ລາວຫາປາໄດ້ບໍ່ມື້ນີ້? ໂດຍ. ລາວບໍ່ໄດ້ບໍ່ ໝູປ່າ? ລາວບໍ່ໄດ້ໄປ ລາວບໍ່ໄດ້ໄປຢາມ. ບໍ່ໄດ້ໄປຢາມແລ້ວ. ໂດຍ. ຂຶ້ນມື້ວານນີ້ຕິ ມາບໍ່ທັນຊ້ຳ ອະໄລກະພີ່ນ້ອງເອີຍ. ປະເພນີທາງເຈົ້ານີ້ຄືຜູກຄໍຕໍ່ແຂນຢູ່ບໍ່? ບໍ່ໄດ້ຜູກເນາະ ເພາະວ່າລາວຖືສາສະໜາ ຖືສາສະໜາ ຖືສາສະໜາຄຣິດ ຄຣິດ. ອໍ ເຈົ້າເດ້? ຄືກັນ ມີແຕ່ນ້ອງຫົວນີ້ບໍ່ໄດ້ຖືບໍ່? ແມ່ນ. ຖືສາສະໜາຫຍັງເຈົ້າ? ສາສະໜາຜີ ສາສະໜາຜີ. ຄັນເປັນໄຂ້ເປັນໜາວມາກະໄປຫາໝໍຫາຫຍັງ ໄປຫາທາງໄອ້ຜີກ່ອນບໍ່? ເອົ້າ ແບບວ່າອີຫຍັງເພິ່ນໄປເບິ່ງເລກ ລົງເລກ ແມ່ນ ລົງຫຍັງ ແມ່ນແຕ່ວ່າ ແມ່ນ ຄືພໍ່ເຮົາຄືກັນ. ກໍຕ້ອງໄປລົງເລກລົງເບີກ່ອນນະ ຜິດໝ່ອງນັ້ນຜິດໝ່ອງນີ້ແຫຼະເນາະ. ໄປແລ້ວບໍ່ ເປັນໄຂ້? ບໍ່ ບໍ່ໄດ້ໜັກ. ບໍ່ໜັກແລ້ວບໍ່ນີ້ນະ? ເປັນຫວັດ ກິນຢາ. ອ້າຍກໍຈັກຊິແມ່ນຜີ ຈັກຊິແມ່ນຫຍັງ ເປັນເດືອນລະ. ໂອ້ ໄດ້ເຮືອນໃໝ່ບໍ່ ບໍ່ໄປຫາໄອ້ນ້ອງຫົວເລີຍເນາະ. ອ່ະ ກໍໄປຢູ່. ໄປຢູ່ບໍ່? ໂດຍ. ເຈົ້າໄປນອນຢູ່ພຸ້ນຄືເກົ່າບໍ່ ຫຼືນອນຢູ່ພີ້? ບໍ່. ບໍ່ໄດ້ໄປນອນແລ້ວ. ໂດຍ. ຄືໄດ້ຍິນຕອນນັ້ນວ່າໄດ້ເຮືອນໃໝ່ກໍຊິໄປນອນພຸ້ນຄືເກົ່າຢູ່ ເພິ່ນບັດນີ້ແລ້ວໂລດ ມັນງາມບັດນີ້ເນາະ. ບໍ່ຢາກໄປບາດນີ້ພີ່ນ້ອງເອີຍ. ໄດ້ເຮືອນງາມແລ້ວບັດນີ້ພີ່ນ້ອງເອີຍ ສະບາຍດີໃຈນຳບ່າວໄລກັບພີ່ນ້ອງເອີຍ. ກະຄວາມຝັນຂອງນ້ອງເພິ່ນກໍຖືວ່າເປັນຈິງແລ້ວພີ່ນ້ອງເອີຍ. ຄືຈະວ່າມື້ນັ້ນເຫັນທາສີຟ້າບໍ່ອັນນີ້? ໂດຍ. ທາຜິດບໍ່? ສີຂາວ. ສີຟ້າ ສີທະເລ. ສີຂາວ. ຂ້ອຍເບິ່ງໃນຄລິບບ່າວຈັນນະ. ສີຂາວ. ສີຂາວບໍ່? ໂດຍ. ຄືບໍ່ເອົາສີ ຄັນເອົາສີມາຍ້ອມຕັດນີ້ງາມເດ້ນີ້ ໃສ່ສີຂາວຕັດນີ້ ສີຂາວ ຫຼືວ່າສີຟ້າ ສີຫຍັງກໍໄດ້ ຕັດ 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 ຕົວນີ້ງາມ. ອັນນີ້ກໍໄດ້ແຫຼະ ງາມແຫຼະນີ້ພີ່ນ້ອງ. ໃຊ້ງົບລາຄາເທົ່າໃດຄ່າຊ່າງ? 22. 22 ລ້ານ. ໂດຍ. ໄວເດ້ເພິ່ນເຮັດນີ້ພີ່ນ້ອງ ຄາວດຽວໜຶ່ງເນາະ. ເຈົ້າວ່າບໍ່ຮອດເດືອນຍັງຈັກບໍ່? ໃກ້ຊິຮອດຢູ່. ຮອດຢູ່ເນາະ. ໂດຍ. ດົນເຕີບ ບ່າວໄລບໍ່ໄດ້ຂຶ້ນມາ ຂຶ້ນມາບັດນີ້ຈົນມີເຮືອນງາມຢູ່ ນ້ອງບຸດເພິ່ນກະພີ່ນ້ອງເອີຍ. ບໍ່ໄດ້ໄປຂໍນອນນຳໝູ່ນີ້ລະບັດນີ້ເນາະ. ໂດຍ. ມີແຕ່ນ້ອງຫົວນະຊິມາຂໍນອນນຳບັດນີ້ເນາະ ນ້ອງຫົວເນາະ. ຢ້ານຫຼັງຄາທາງເທິງມັນຮົ່ວ ເຮືອນເຈົ້າຮົ່ວຢູ່ບໍ່ ຝົນຕົກ? ຈັກແຫຼະ ຊ່ວງນີ້ຝົນບໍ່ໄດ້ຕົກ. ຝົນບໍ່ໄດ້ຕົກ. ເພາະວ່າຫຼັງຄາກະເຂົ້າຂີ້ໝ້ຽງແລ້ວ ເຮືອນນ້ອງຫົວເພິ່ນນະພີ່ນ້ອງ ແຕ່ວ່າຝານະງາມຢູ່. ຍັງຂາດຫຍັງບັດນີ້ທີ່ຕ້ອງການ? ບໍ່ມີ. ໂອເຄ ພໍແລ້ວເນາະ. ຫ້ອງນ້ຳ ນ້ຳ ພໍແລ້ວເນາະ. ນ້ຳຢູ່ໃສ? ໄຟກໍບໍ່ມີ. ໄຟກໍຍັງບໍ່ມີ. ໂອ້ ໄຟຍັງບໍ່ມີບໍ່? ໂດຍ. ແມ່ນ ນ້ຳກໍຍັງບໍ່ມີ. ນ້ຳກໍຍັງບໍ່ມີ. ຫ້ອງນ້ຳ ຫ້ອງນ້ຳ ຫ້ອງນ້ຳປ່ອຍລົງເຊແລ້ວ. ໄຟນີ້ແຫຼະ ບໍ່ມີໄຟ. ໄຟ ຄັນເອົາເຂົ້າກໍບໍ່ແພງເນາະ ໃກ້ໆໜຶ່ງນີ້ເນາະ. ເອົາລົງຈາກນີ້ເລີຍໄດ໋ນີ້. ໄຄຢູ່ ຢູ່ທາງນີ້ມັນຖືກ ກະບໍ່ຖືວ່າແພງພີ່ນ້ອງເອີຍ ປະມານ 4-5 ລ້ານເນາະ. ໂອເຄຢູ່ທາງນີ້ ແຕ່ວ່າຢູ່ທາງບ້ານບ່າວໄລນີ້ ເຫັນທາງພໍ່ຊ່າງເອົາລົງນີ້ 30,000-40,000 ພຸ້ນເດ້ພີ່ນ້ອງເອີຍ. ປະມານ 20 ປາຍລ້ານ. ປ້າ ຄືແພງແທ້. ແພງຫັ້ນແຫຼະ. ມັນເປັນໄຟຫຍັງເພິ່ນເອີ້ນ ໄຟໄອ້ຫຍັງ ບໍ່ແມ່ນຂອງລັດ. ອໍ ຂອງເອກະຊົນ ມັນໄດ້ແພງ. ມາບັດນີ້ນ້ອງຈັນກໍບໍ່ຢູ່ ເຫຼືອແຕ່ນ້ອງບຸດກັບນ້ອງຫົວ ແລ້ວກໍມາເພີ່ມອີກຜູ້ໜຶ່ງ ຊື່ຫຍັງເນາະ ລືມແລ້ວ. ມະນີ ມະນີວົງເນາະ ຊື່ເອົາສັ້ນໆ ຊື່ນີກໍໄດ້ເນາະ. ນ້ອງນີ ຜູ້ນີ້ 18 ຜູ້ນີ້ 18 18 ອັນນີ້ 19 ເຖົ້າກວ່າໝູ່. ແຕ່ໂຕນ້ອຍກວ່າໝູ່. ແຕ່ໂຕນ້ອຍກວ່າໝູ່ ເຖົ້າກວ່າໝູ່ ພີ່ນ້ອງເອີຍ. ຈະຖາມຂ້ອຍຄືນຕິບັດນີ້ ຂ້ອຍ 32 ແລ້ວຂ້ອຍ ເຖົ້າກວ່າໝູ່ຂ້ອຍ. ເຖົ້າແຕ່ແຂ້ວ ແຕ່ແອວຍັງດີ. ແອວກໍຍົກເລັກໆນ້ອຍໆ ກໍເລີ່ມເຈັບແລ້ວດຽວນີ້. ໂອ້ຍ ແລ້ວດຽວນີ້. ແລະກໍຍັງນ້ອງຫົວເພິ່ນບັດນີ້ເນາະ ເລື່ອງຮ້ານຄ້າຮ້ານຂາຍ ພີ່ນ້ອງເອີຍ ຈັກຊິໄດ້ທຶນຫຼືຊິຫຼຸບທຶນ ພີ່ນ້ອງເອີຍ. ເບິ່ງຄົນຂາຍກະຈັກຊິລອດຫຼືຊິລ່ວງ. ມີແຕ່ຄົນ ບັດຄົນໄອ້ໃຈດີຊ້ຳ ພີ່ນ້ອງເອີຍ ຜູ້ໃດມາມີແຕ່ໃຫ້ເຊັນ ໃຫ້ເຊັນນີ້ບໍ່ໄຫວແລ້ວເນາະ. ເທີ່ຍແຕ່ໃຫ້ເຊັນນີ້ ຜູ້ໃດມາກໍຍໍ ຜູ້ໃດມາກໍຍໍນີ້. ກະລໍລຸ້ນເບິ່ງໄປເລື້ອຍໆ ພີ່ນ້ອງເອີຍ. ກະຄັນມີໄມ້ຕອກຂອກຕາມາແລ້ວກະໜ້າຈະໄດ້ຢູ່ດອກພີ່ນ້ອງເອີຍ. ແຕ່ກະຊິຊ້າຫຼືຊິໄວກະລໍລຸ້ນກັນເບິ່ງອີກເທື່ອໜຶ່ງເດີນ້ອງເດີ. ທາງອາຈານລາວເພິ່ນກະມາແຈ້ງແຕ່ເລື່ອງໄມ້ນີ້ບໍ່? ລາວບໍ່ໄດ້ແຈ້ງເລື່ອງໄມ້ ລາວແຈ້ງວ່າເງິນ 10 ລ້ານ ລາວມາມອບໃຫ້. ໂອ້ ລາວມອບໃຫ້ເຈົ້າເລີຍ? ໂດຍ. ໂອ້ ລາວກໍເວົ້າວ່າແມ່ທາງຜູ້ໃຫຍ່ໃຈດີເພິ່ນນະ ກັບທີມງານເພິ່ນບອກວ່າ ເງິນ 10 ລ້ານນີ້ຊິເອົາໄປສັ່ງໄມ້ ຫຼືວ່າຊິເຮັດຫຍັງກ່ອນ ແບບອີ່ຫຍັງທີ່ສຳຄັນກ່ອນກໍເຮັດອັນນັ້ນກ່ອນເນາະ. ໂອ້ ແຕ່ວ່າເງິນນະເພິ່ນມອບໃຫ້ເຈົ້າເລີຍ. ໂດຍ. ແຕ່ເຈົ້າສັ່ງໄມ້. ແມ່ນ. ເຮົາກໍເຮັດສິ່ງທີ່ເຮົາຢາກໄດ້ ຄວາມຝັນຂອງເຮົາຫັ້ນແຫຼະ. ກະເບິດເທົ່າໃດສັ່ງໄມ້? 4 ລ້ານ. 4 ລ້ານ. ກໍຍັງເຫຼືອຢູ່ 6 ລ້ານເນາະ. ກະໄມ້ຍັງບໍ່ໄດ້ພໍໄດ້ໄມ້ແປ້ນເດ້. ເຮັດແບບຂອງ ໄດ້ເບິ່ງຢູ່ບໍ່ຄລິບຂອງນ້ອງພອນ ນ້ອງພອນ ເຮັດແບບນັ້ນກໍໄດ້. ດຽວເຈົ້າຊິເຮັດແບບໃດ? ເຈົ້າຊິເຮັດຊົງໃດ? ກໍຍັງບໍ່ ເຮັດຊົງຂອງນ້ອງພອນນີ້ກໍໂອເຄຢູ່ ກໍງົບມັນກໍບໍ່ໄດ້ບານປາຍຫັ້ນນະ. ຄ່າຊ່າງເພິ່ນເອົາເທົ່າໃດ? ຄ່າຊ່າງປະມານລ້ານປາຍຫຼື 2 ລ້ານນີ້ແຫຼະເພິ່ນເອົາ. ເຮືອນນ້ອງພອນ ລາວກໍຂາຍນ້ຳປັ່ນ ຂະໜົມ ຂະໜົມອີ່ຫຍັງ. ເຈົ້າຄິດວ່າຊິຂາຍຫຍັງເຈົ້າ? ຂາຍປີ້ງບໍ່? ຂາຍຈາມບໍ່? ໂດຍ. ຮະ? ຄິດຢູ່ບໍ່ ທາງຮ້ານຄ້າຊິຂາຍຫຍັງດຽວນີ້ນະ? ຮະ? ຈັກໄດຈັກບໍ່ ຮ້ານຄ້າກໍ ຕັ້ງຮ້ານຄ້າຍັງບໍ່ມີຄວາມຄິດວ່າຊິຂາຍຫຍັງ? ບໍ່ ກໍຄິດຢູ່. ຄິດວ່າຊິຂາຍຫຍັງເອົາ? ຂາຍ ເອົາໄມມາໜີບນ້ອງຫົວແດ່ ສຽງບໍ່ຄ່ອຍດີປານໃດລະພີ່ນ້ອງ. ສາຕົກບັນໄດພີ່ນ້ອງເອີຍ. ເຈັບບໍ່? ຊ້ຳຫຼາຍເຕີບບໍ່? ບໍ່ໄດ້ເປັນຫຍັງແຕ່ວ່າ ໂດຍ ບໍ່ ຄັນເຈັບປວດຊິພາໄປສັກຢາເລືອດ. ເອົາ ມັນຊ້ຳໄປສັກຢາໄລ່ເລືອດເດ້. ໂອ້ຍເນາະ ພີ່ນ້ອງເອີຍ. ແລ້ວຄັນຕັ້ງຮ້ານຄົງຮ້ານຄ້າແລ້ວແຫຼະ ທາງນ້ອງຈັນເພິ່ນກໍຊິກັບມາບໍ່? ໂດຍ ກັບ. ມາຂາຍເຄື່ອງຊ່ອຍກັນເນາະ. ໂດຍ. ດີລະພີ່ນ້ອງເອີຍ ຄັນມີຮ້ານຄ້າຮ້ານຂາຍ ນ້ອງນົງເພິ່ນກໍຊິໄດ້ຢູ່ນຳແມ່ພີ່ນ້ອງເອີຍ ຊິບໍ່ໄດ້ໄປຫາເຮັດວຽກເຮັດງານຢູ່ທາງອື່ນທາງໄກພີ່ນ້ອງເອີຍ. ມາບັດນີ້ບໍ່ພໍ້ນ້ອງຈັນເພິ່ນຊ້ຳພີ່ນ້ອງເອີຍ. ເພິ່ນກໍໂທມາຫຼິ້ນນຳຢູ່ບໍ່? ໂທຫຼິ້ນນຳຢູ່ ເພາະວ່າລາວບໍ່ຄ່ອຍມີເວລາວ່າງຫັ້ນນະ ເລີກວຽກກໍດຶກ. ເພິ່ນໄປກັບໃຜ? ໄປຜູ້ດຽວ. ໄປຜູ້ດຽວເລີຍ? ແມ່ນ. ຄິດຄ້ອຍແລ້ວເນາະ ຕອນໄປນີ້ພີ່ນ້ອງເອີຍ ຄົນເຄີຍຢູ່ນຳກັນ. ທັງແມ່ລາວຊິບໍ່ໄຫ້ພຸ້ນບໍ່? ໄຫ້ ອ້າຍບໍ່ໄດ້ເບິ່ງເພິ່ນສ່ອງອາຈານ. ບໍ່ໄດ້ເບິ່ງ. ໄຫ້ ລາວໄຫ້ຢູ່ ບໍ່ໃຫ້ໄປ ກໍຍັງຢາກໄປ. ທັງແມ່ນະ ເພິ່ນບໍ່ຢາກໃຫ້ໄປ. ບໍ່ໃຫ້ໄປ. ເປັນ ຖ້າໄປນຳໝູ່ອັນໄຄແດ່ນີ້ ໄປຜູ້ດຽວ ລາວບໍ່ເຄີຍໄປຜູ້ດຽວ ບໍ່ເຄີຍຢູ່ຜູ້ດຽວ ກໍເລີຍເປັນຫ່ວງລາວ. ເປັນຫ່ວງນະພີ່ນ້ອງ ໄປຜູ້ດຽວເນາະ. ລາວກໍເກັ່ງນະເນາະ ໄປຜູ້ດຽວໄດ້ເສີຍອະ. ຖືວ່າໃຈນີ້ໄດ້ຢູ່ນະພີ່ນ້ອງເອີຍ ໃຈສູ້ຂະໜາດ. ເຈົ້າກ້າໄປບໍ່ຜູ້ດຽວ? ເອົ້າ ນ້ອງເຄີຍຢູ່ຜູ້ດຽວຕະຫຼອດ ເຄີຍໄປຜູ້ດຽວ. ແມ່ນບໍ່? ນ້ອງບົດເດ້? ຄັນໃຫ້ໄປຜູ້ດຽວໄປບໍ່? ເຈົ້າເດ້? ໄປແລ້ວເທື່ອໜຶ່ງ. ໄປແລ້ວເທື່ອໜຶ່ງ. ຈັກຢ້ານຫຍັງຂີ່ລົດ? ເຮົາຂີ່ລົດກໍຢ້ານນະ ບາງເທື່ອເຮົາບໍ່ຮູ້ນັ້ນຮູ້ນີ້ ຈັກຊິຖາມໃຜຫັ້ນນະ. ເອົ້າ ດຽວນີ້ໃຄມີຜູ້ປາກ ຂຶ້ນມາແຕ່ເຊໂປນນີ້ກໍລົງຮອດຄິວລົດສາຍໃຕ້ເລີຍ. ພັດຂຶ້ນລົດຫັ້ນກໍໃຜກໍເຫັນໝູ່ກໍປາກນຳເຂົາ. ໃຄຢູ່ ຄັນເຮົາບໍ່ ຄົນຄືຂ້ອຍ ນັກປາກນັກຄໍ ແລ້ວເຮົາເວົ້າ ເຮົາບໍ່ຮູ້ຫຍັງ ເຮົາຖາມນະ ຂ້ອຍເວົ້າ ກໍໄດ້ຢູ່. ຂ້ອຍບໍ່ຢ້ານ ຄືຂ້ອຍ ເຈົ້າບໍ່ຢ້ານບໍ່ເຈົ້າ? ບໍ່. ນີ້ແຫຼະ ຄວາມບໍ່ອາຍຂອງເຮົາກໍເຮັດໃຫ້ເຮົາປະສົບຄວາມສຳເລັດໄດ້ພີ່ນ້ອງ. ຄືເຈົ້າ ມື້ນັ້ນຄັນບໍ່ເຂົ້າມາເວົ້ານຳທີມງານຈຸອ້າຍກະ ເຊື່ອບໍ່ ເຈົ້າກໍບໍ່ມີຮອດມື້ນີ້. ນ້ອງບຸດຄືກັນ. ອ້າວ ແມ່ນບໍ່ລະ? ກໍມີ ກະຊິໄດ້ຢູ່ເຮືອນຮ້າງເຮືອນເຊ ໄອ້ນ້ຳລາດຢູ່ຫັ້ນແຫຼະ. ຖົມແລ້ວບໍ່? ອັນນ້ຳໃນນີ້ໄປທາງອື່ນນະບໍ່? ໂດຍ ເອົາໄວ້ ເອົາຍ້າຍໄປພຸ້ນນະເນາະ ເພາະວ່າ ໂດຍ ມາທາງນີ້ມັນເປື້ອນນະພີ່ນ້ອງເອີຍ. ໂອເຄລະ ບາດນີ້ພີ່ນ້ອງ ລົມມາກໍບໍ່ຢ້ານລະບາດ. ຮະ? ພໍ່ນ້ອງບຸດ ມາແຕ່ຂາຍປາບໍ່? ແມ່ນ. ລາວກະເຊົາແລ້ວບໍ່? ລາວເປັນອັນນັ້ນນະ ໄຄແນ່ແລ້ວບໍ່? ໂດຍ. ຂາດແຕ່ໄຟເນາະ ຫ້ອງນ້ຳ ເຮືອນຄົວ ໜຶ້ງເຂົ້າໜຶ້ງນ້ຳຢູ່ໃສຊະ? ຢູ່ຕາລາງ. ຢູ່ຕາລາງ. ໂດຍ. ປະທ້ວງທາງໃສໆໜຶ່ງ. ໄປຊະ ໄປລົງໄປ. ສະບາຍດີຕູ້. ໂອ້ ໄດ້ເຮືອນງາມແລ້ວເນາະ ບັດນີ້ເນາະ. ໄດ້ເຮືອນງາມແລ້ວເດ້ບັດນີ້. ຍັງຂາດແຕ່ລູກເຂີຍເດີບັດນີ້ເດີ. ໄປຊື້ໂຄມ ໄປຊື້ໂຄມ ມາເສຍແລ້ວໂຄມ. ໃຜເອົາໄປ? ຈັກ. ຍາກພະຍາຍາມເບັດກາງຄືນ. ໄດ້ຫຼາຍບໍ່ ໃສ່ເບັດນະ? ໃຊ້ຫຍັງກໍບໍ່ໄດ້. ຮະ? ໃຊ້ຂາຍໄປລະ? ປາຄໍ ປາຄໍຕົວໜຶ່ງ. ໄດ້ປາຄໍ ຂາຍຊື້ຕົວນີ້ ຂາຍຊື້ຕົວນີ້. ເທົ່າໃດນີ້ນະ? ອັນນີ້ 80. ປາຄໍຕົວດຽວ 80 ບໍ່? ໂອ້ ສະແດງວ່າໃຫຍ່ເດ້ນີ້ເນາະ. ໃຫຍ່ແລ້ວຂະໜາດ. ໂດຍ ໂອເຄ ໂອເຄພໍ່. ໃສໜຶ່ງຢູ່ໃສເຂົ້ານະ? ໃນນີ້ບໍ່? ໃຜສະນອນຢູ່ນີ້ນະ? ຮະ? ໄອ້ເຄື່ອງ. ອໍ ໄວ້ໃນຢູ່ໃນກິນຢູ່ນີ້. ໂດຍ ເອົາຂຶ້ນເຮືອນຢ້ານເປື້ອນ. ນ້ອງຫົວ. ໂດຍ. ໄມ້ຢູ່ນຳເຈົ້າເດີ. ຮະ? ໄມ້ຢູ່ນຳເຈົ້າຮະ. ສະພາບເຮືອນເກົ່າລາວຈັກຢູ່ແບບໃດເນາະພີ່ນ້ອງເອີຍ. ອັນນີ້ບໍ່ເບັດໄປໃສ່ນະ? ໂອ້ ໝາກໃຫຍ່ດີເນາະ. ໄປຊະ ມີແຕ່ວ່າທາງອ້າຍກໍຊິອອກໄປວຽກໄປງານຕໍ່ກັນເດີ. ບໍ່ກິນເຂົ້າກ່ອນບໍ່? ຢ່າແຫຼະ ກິນມາແຫຼະ ກິນເຮືອນນ້ອງຫົວມາແຫຼະກິນນີ້. ໂດຍ ມື້ໜ້າມື້ໃນກ່ອນຊິມາກິນນຳ ຊິມາສະຫຼອງເຮືອນໃໝ່ນຳເນາະ. ດີໃຈນຳເດີຕູ້ເດີ. ໂດຍ. ໄດ້ຢູ່ເລີຍ. ໂດຍ. ໄດ້ນອນເລີຍ. ສະບາຍໃຈແລ້ວບັດນີ້ເນາະ. ສະບາຍໃຈ. ຕະກີ້ອຸກອັ່ງເນາະ. ແລ້ວຄັນຝົນຕົກ ສະບາຍ ສະບາຍແລ້ວບັດນີ້. ເອົາ ດີໃຈນຳພີ່ນ້ອງເອີຍ. ໄດ້ເຮືອນໄດ້ຊານງາມໆຢູ່ແລ້ວບັດນີ້. ລູກເຕົ້າກໍມານອນຢູ່ນຳກັນເບິດຕະວ່າບັດນີ້. ຊາວບ້ານນີ້ເດ້ນອນ ເດັກນ້ອຍນອນກັນ. ຮະ? ຊາວບ້ານນີ້ເດ້ນອນ ເດັກນ້ອຍ. ຊາວບ້ານກໍມານອນນຳ. ນອນ ເດັກນ້ອຍ. ໂອ້ ດີແລ້ວ ດີແລ້ວຊະເນາະ. ລູກເຕົ້າມານອນນຳເບິດແລ້ວບັດນີ້ເນາະ. ໂອ້ ດີໆໆໆ ຕະກີ້ນອນນີ້ຢ້ານມັນຫັກ. ເຈົ້າ. ບັດນີ້ເຮືອນງາມແຫຼະ ເດັກນ້ອຍຊາວບ້ານກໍມານອນນຳ. ເຈົ້າ ເດັກນ້ອຍ ຊ່ຳນີ້ ຜູ້ສາວ ຜູ້ສາວຊ່ຳນີ້ກໍມານອນນຳ. ນາງບຸດ. ນອນກັບພໍ່ເດ້. ເຕັມເບິດເລີຍເຮືອນ. ເຕັມເລີຍເນາະ. ຖືວ່າເປັນເຮືອນສາຍບຸນເນາະ. ເຈົ້າກໍທຳບຸນຕໍ່ໄປອີກ ໝ່ອງເພິ່ນບໍ່ມີໝ່ອງ ບໍ່ຮູ້ແຈ້ງເລີຍ. ມັນມືດບໍ່? ນະ ໂດຍໆ ໄປຊະ ດຽວເຮົາອອກໄປວຽກໄປງານກ່ອນເດີ. ໂດຍໆ ໄປນ້ອງບົດ ສະບາຍດີເດີ. ສະບາຍ. ໂດຍ ມາຂໍໄມແດ່. ໄປຊະເນາະພີ່ນ້ອງເອີຍ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ ທາງຊ່ອງບ່າວໄລເນາະ. ສຳລັບຄລິບນີ້ ລ່ຳລາເດີພີ່ນ້ອງເດີ ສະບາຍດີເດີ.